ມື້ອື່ນ ມື້ອື່ນເລີຍ. ແມ່ນແຫຼະ. ໂອ້ ຍັງມື້ອື່ນເລີຍເນາະ. ເຈົ້າ. ໂອ້ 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 ເພາະວ່າແອ້ມແລ້ວເຮົາກໍປູກຝັງໄປເລີຍນຳເລີຍນະ. ອໍ ເພາະວ່າເຮົາມີນ້ຳແລ້ວ. ໂດຍ. ເຈົ້າ. ແລ້ວກໍບ່າວຄຳແສນໃຫ້ແສນໜຶ່ງ ແລ້ວກໍຊິຊື້ເຫຼັກລວດມັດທາງໃນ. ອໍ ມັດ ເພາະວ່າ ລວດມັດທາງໃນເນາະ. ແມ່ນແຫຼະ. ເປັນແບບຊັ້ນບໍ່? ແບບຊັ້ນບໍ່? ພາໄປເບິ່ງດູເນາະ. ມັດຈັ່ງໃດກໍ ເອົາຕາໜ່າງໃສ່ແລ້ວເຮົາມັດນີ້ ມັດນີ້. ອໍ ມັດດຶງເຂົ້າໃນ. ແມ່ນແຫຼະ. ອໍ ເພາະວ່າຮັກສາຕົວນີ້ ຢ້ານເຂົາມາກູ້ເອົາ ແລ້ວເຂົາກໍງັດໜີໄປ ກູ້ໄປເລີຍ. ບາດນີ້ຄັນເຮົາມັດຢູ່ໃນແລ້ວ ມັນກະຮັບ ໃຄແນ່ ກວ່າ. ເຈົ້າ. ອໍ ຖ້າວ່າເຮົາມັດຊະນີ້ ມັນຢ້ານວ່າມີຄົນມາປົດເອົາ. ແມ່ນແຫຼະ. ອໍ ອໍ ມີຄົນ ແຕ່ວ່າເຮັດຕາໜ່າງແລ້ວ ແລ້ວກະເຮົາເຮັດປິດຫຍັງ ປະຕັງປະຕູ ແລ້ວເຮົາໃສ່ກະແຈ ແລ້ວເຮົາກໍເມືອຫັ້ນນະ. ອໍ ແລ້ວກະເຄື່ອງປູກເຮົາກໍຍັງ ເຮົາປູກ. ໂດຍ. ກະມາປູກນຳຄູ່ມື້. ໂດຍ ຄືທາງພໍ່ຕູ້ອາໄສຢູ່ຊຸມື້ນີ້ເປັນດິນດອນຂອງໃຜຊະ? ດິນລັດ. ດິນລັດ. ແມ່ນແຫຼະ. ອໍ ເພາະວ່າ ຫາໂຕ ພີ່ນ້ອງເອີຍເນາະ ບັນຍາກາດເນາະ ລົມໂຫຍໆ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບທຸກທ່ານທຸກຄົນເດີພີ່ນ້ອງເດີເນາະ ເຂົ້າມາຮັບຊົມເນາະ. ກ່ອນອື່ນເນາະ ກໍຝາກກົດໄລກົດແຊ ກົດຕິດຕາມເນາະພີ່ນ້ອງເນາະ ກະຊ່ອງບ່າວສາລີເດີພີ່ນ້ອງເດີເນາະ. ຝາກກົດໄລກົດແຊໃຫ້ແດ່ເນາະ ແລະ ສິ່ງສຳຄັນເນາະ ກະບໍ່ກົດຂ້າມໂຄສະນາເດີພີ່ນ້ອງເດີເນາະ. ມື້ນີ້ກະທາງບ່າວສາລີເນາະ ກະໄດ້ເດີນທາງຂຶ້ນມາຫາທາງພໍ່ຕູ້ເນາະ ນ້ອງມະລິພີ່ນ້ອງເນາະ. ໃຜແດ່ເນາະທີ່ຍັງຈຳຄຸ້ນເຄີຍເນາະ ນ້ອງມະລິເນາະ ທີ່ວ່າທາງບໍລີເນາະ ຫຼືວ່າທາງໄອລີເນາະ ຊື້ຕັ້ງແຕ່ດົນໆແລ້ວພີ່ນ້ອງ ດິນດອນຕອນຫຍ້າຕົວນີ້ ຕັ້ງປີກາຍປີຊືນພຸ້ນແຫຼະພີ່ນ້ອງເນາະ. ຈົນດົນຈົນລືມພີ່ນ້ອງເນາະ. ກະມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍຊື້ ມື້ນີ້ກະທາງບໍ່ແຊນເນາະພີ່ນ້ອງເນາະ ຊື້ຕາໜ່າງເນາະ ມາແອ້ມຮົ້ວເນາະ ໃຫ້ທາງນ້ອງມະລິ ຫຼືວ່າທາງພໍ່ຕູ້ນ້ອງມະລິພີ່ນ້ອງ ມື້ນີ້ກໍໄດ້ເນາະ ກະດີອົກດີໃຈນຳພີ່ນ້ອງເນາະ. ກະດົນເຕີບແລ້ວທີ່ວ່າທາງບ່າວສາລີກັບບ່າວແຊນເນາະ ບໍ່ໄດ້ຂຶ້ນມາທາງນີ້ພີ່ນ້ອງເອີຍເນາະ. ກະຖືວ່າດິນດອນຕອນຫຍ້າກະຍັງຄືເກົ່າເນາະພີ່ນ້ອງເນາະ. ກະທາງຕອນນັ້ນກະທາງບໍລີ ຫຼືວ່າທາງໄອດີເພິ່ນກະໄດ້ເຈາະນ້ຳ ເຈາະໃນໃຫ້ເນາະ. ກະຖືວ່າມີນ້ຳມີໃນເນາະ ມີ ຄືວ່າແຫຼະພີ່ນ້ອງເນາະ ຢູ່ນີ້ກະເປັນດິນຈັດສັນເນາະພີ່ນ້ອງເນາະ. ຖືວ່າໄຟນ້ຳໄຫຼໄຟສະຫວ່າງພີ່ນ້ອງເນາະ ໃກ້ຖະໜົນຫົນທາງ ແລ້ວກະນີ້ແຫຼະເນາະ ຟືນໄຟກະສະດວກສະບາຍຢູ່ພີ່ນ້ອງເນາະ. ມື້ນີ້ກະ ບ່າວສາລີນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ. ມື້ນີ້ກະຊິມາອັບເດດເນາະ ຫຼືວ່າສະແດງຄວາມດີໃຈນຳເນາະພີ່ນ້ອງເນາະ ສະແດງຄວາມດີໃຈນຳກັບທາງນ້ອງມະລິພີ່ນ້ອງ. ແຕ່ວ່າມື້ນີ້ນ້ອງມະລິເພິ່ນບໍ່ໄດ້ມານຳເດີພີ່ນ້ອງເດີເນາະ ພໍດີວ່າທາງມະລິເພິ່ນວ່າຄາວຽກພີ່ນ້ອງເນາະ ມາບໍ່ໄດ້ເນາະ ກະໃຫ້ທາງພໍ່ຕູ້ເພິ່ນຮັບແທນມື້ນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ແລະ ມາມື້ນີ້ກະເນາະ ທາງບ່າວສາລີເອງເນາະ ກໍຕ້ອງຂອບຄຸນທາງແມ່ເນາະ ຢູ່ທາງຕ່າງປະເທດເດີເນາະ ທີ່ໄດ້ຝາກເງິນຝາກຄຳມານະ ໃຫ້ທາງບ່າວສາລີເນາະ ເປັນຄ່ານ້ຳມັນເນາະ ຫຼືວ່າສະບາຍດີປີໃໝ່ເນາະ ເປັນຂອງຂວັນພີ່ນ້ອງເນາະ. ຂອບຄຸນແມ່ຫຼາຍໆເດີແມ່ເດີເນາະ ຂໍໃຫ້ແມ່ຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີເນາະ ປາສະຈາກໂລກໄພໄຂ້ເຈັບທັງປວງເນາະ. ຄິດເງິນຂໍໄດ້ເງິນ ຄິດທອງຂໍໄດ້ທອງ ເງິນໄຫຼນອງທອງໄຫຼເຂົ້າເດີແມ່ເດີເນາະ ເງິນໄຫຼອອກຍາມເຊົ້າໃຫ້ໄຫຼເຂົ້າຍາມແລງເນາະ. ເດີນທາງໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີແມ່ເດີເນາະ ຫຼືວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງເນາະ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ ສາທຸເນາະ. ທາງບ່າວສາລີເອງນີ້ກະອວຍພອນອວຍໄຊກໍບໍ່ຄ່ອຍເກັ່ງປານໃດເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໄປຊະພີ່ນ້ອງເອີຍເນາະ ດຽວທາງບ່າວສາລີກະຊິພາພໍ່ແມ່ພີ່ນ້ອງເນາະ ໄປເບິ່ງທີ່ເນາະ ຂອງທາງນ້ອງມະລິພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ນະ ທາງບ່າວແສນເນາະ ໄດ້ເອົາຕະໜົງຕະໜ່າງໄວ້ໄວ້ພຸ້ນແຫຼະພີ່ນ້ອງເນາະ. ດິນຂອງທາງໄປເຮືອນນ້ອງອັນນີ້ກໍ ອັນເອື້ອຍຫຍັງກໍພີ່ນ້ອງເນາະ ທາງບ່າວເສລີກໍລືມຊື່ ບໍ່ໄດ້ມາແຕ່ດົນພີ່ນ້ອງເນາະ ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ຖືວ່າຮົ້ວກໍມີພີ່ນ້ອງເນາະ ດຽວແຕ່ວ່າໃສ່ນ້ຳໝາກຈົງໝາກຈັບ ຫຼືວ່າແອ້ມຕະໜົງຕະໜ່າງເນາະ ກໍຖືວ່າອະນາມັກອະນາໄມ ຖືວ່າສຳເລັດພີ່ນ້ອງເອີຍເນາະ. ເຕີ ພີ່ນ້ອງເອີຍເນາະ ດີໃຈນຳຫຼາຍໆ ພີ່ນ້ອງເອີຍ. ມື້ນີ້ທາງບ່າວເສລີກໍມານຳກັນສອງຄົນເດີພີ່ນ້ອງເດີ ມື້ນີ້ກໍໄດ້ເນາະ. ຖືວ່າດິນຕອນນີ້ກໍທີ່ວ່າພະອາຈານເນາະ ຊື້ໄວ້ເນາະ ແລ້ວກໍທາງພະອາຈານເພິ່ນກໍໄດ້ຂາຍເນາະ ໃຫ້ທາງບ່າວລີ ບ່າວລີກໍໄດ້ຊື້ຕໍ່ເນາະ ແລ້ວກໍມອບໃຫ້ທາງນ້ອງມະລິພີ່ນ້ອງ ແລ້ວກໍທາງພໍ່ຕູ້ພີ່ນ້ອງເອີຍເນາະ. ຖືວ່າທາງພໍ່ຕູ້ເພິ່ນກໍມາຖາງອະນາໄມຢູ່ເດ້ນີ້ພີ່ນ້ອງເອີຍເນາະ ເປັນເຕີບຢູ່ພີ່ນ້ອງເອີຍ ກວ້າງເຕີບຢູ່ເດ້. ຕູ້ມາພໍດີເນາະ ສະບາຍດີພໍ່ຕູ້ເດີເນາະ ສະບາຍດີ ສະບາຍດີ. ໂອ້ ເນາະ ມາກັບແມງກະໄຊຄູ່ໃຈ ນັ້ນແຫຼະ. ຖືວ່າລຸ້ນເກົ່າເດ້ເນາະ ລຸ້ນນີ້ເນາະ ລຸ້ນຫຼານ ແມ່ນແຫຼະ. ປະມານ 20 ປີແລ້ວ ເນາະ ເບິ່ງຈາກເຄື່ອງຈັກນີ້ແຕ່ດົນໄດ໋ພີ່ນ້ອງເນາະ. ແມ່ນແຫຼະ. ນີ້ກະທາງບ່າວເສເພິ່ນໄດ້ຊື້ຕາໜ່າງມາມື້ນີ້ເນາະ. ເຈົ້າ. ອໍ ດີໃຈນຳ. ຖືວ່າໄດ້ນຳຕາໜ່າງນີ້ ແອ້ມມື້ໃດພໍ່ຕູ້ບາດນີ້? ອັນໃດກໍ ແອ້ມຮົ້ວນີ້ ແອ້ມມື້ໃດບາດນີ້? ມື້ອື່ນ ມື້ອື່ນເລີຍ. ແມ່ນແຫຼະ. ໂອ້ ແອ້ມມື້ອື່ນເລີຍເນາະ. ເຈົ້າ. ໂອ້ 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 ເພາະວ່າແອ້ມແລ້ວເຮົາກໍປູກຝັງໄປເລີຍນຳເລີຍນະ. ອໍ ເພາະວ່າເຮົາມີນ້ຳແລ້ວ. ໂດຍ. ເຈົ້າ. ແລ້ວກໍບ່າວຄຳແສນໃຫ້ແສນໜຶ່ງ ແລ້ວກໍຊິຊື້ເຫຼັກລວດມັດທາງໃນ. ອໍ ມັດ ເພາະວ່າ ລວດມັດທາງໃນເນາະ. ແມ່ນແຫຼະ. ເປັນແບບຊັ້ນບໍ່ ແບບຊັ້ນບໍ່ ພາໄປເບິ່ງດູເນາະ. ມັດຈັ່ງໃດກໍ ເອົາຕາໜ່າງໃສ່ແລ້ວເຮົາມັດນີ້ ມັດນີ້. ອໍ ມັດດຶງເຂົ້າໃນ. ແມ່ນແຫຼະ. ອໍ ເພາະວ່າຮັກສາຕົວນີ້ ຢ້ານເຂົາມາກູ້ເອົາ ແລ້ວເຂົາກໍງັດ ງັດໜີໄປ ກູ້ໄປເລີຍ. ບາດນີ້ຄັນເຮົາມັດຢູ່ໃນແລ້ວ ມັນກະຮັບ ໃຊ່ແນ່ ກວ່າ. ເຈົ້າ. ອໍ ຖ້າວ່າເຮົາມັດຊະນີ້ ມັນຢ້ານວ່າມີຄົນມາປົດເອົາ. ແມ່ນແຫຼະ. ອໍ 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 ມີຄົນມາປົດເອົາ ມັນງ່າຍ. ໂດຍ ໂດຍ ພີ່ນ້ອງເອີຍ ແຕ່ວ່າມື້ນີ້ນ້ອງມະລິເພິ່ນບໍ່ໄດ້ມານຳມື້ນີ້ເນາະ. ແມ່ນແຫຼະ. ເພິ່ນຄາວຽກວ່າຊັ້ນ. ບາງເທື່ອກໍນ້າສາວມັນກະແບບບໍ່ໄດ້ໃຫ້ລົດ ເຂົາບໍ່ ອັນນັ້ນ ເຂົາຄົນປະຢັດທຳໄມແດ່ວ່າຊັ້ນຊະ. ບາດນີ້ແລ້ວກະໄປນອນນຳຢູ່ເຮືອນຫັ້ນ ກະໄປຊ່ອຍວຽກ ໄປເຮັດວຽກກໍ່ສ້າງ ຫຼືກັນສາດຫຍັງ. ອໍ ຄືນ້ອງມະລິເພິ່ນເຮັດວຽກຫຍັງເກາະ? ເຮັດວຽກນຳນ້າບ່າວນ້າສາວ. ອໍ ເຮັດກ່ຽວກັບຫຍັງ? ກ່ຽວກັບຫຍັງເກາະ? ເຮັດເຮືອນ. ເຮັດເຮືອນ. ວຽກກໍ່ສ້າງ. ອໍ ວຽກກໍ່ສ້າງ ມັດລວດມັດຫຍັງເນີ້ຍເນາະ ຊ່ອຍເພິ່ນ. ແມ່ນແຫຼະ ຈັບຍໍຊ່ອຍນ້າສາວ. ເພິ່ນໃຫ້ຫຼາຍປານໃດເກາະ? ມັນກະເຂົາລ້ຽງເດ້ ເຂົາລ້ຽງເຂົ້າ. ແຕ່ວ່າມັນໄດ້ເທື່ອ 2-3 ແສນ ມັນກໍມາໃຫ້ພໍ່ເຖົ້າຊື້ເຂົ້າກິນ. ອໍ ລ້ຽງຫຼານ. ໂດຍ. ເພາະວ່າແມ່ອັນບັກເຫຼນ ບໍ່ແມ່ນຫຼານ. ໂດຍ. ລູກເອື້ອຍຂອງມະລິ. ໂດຍ. ແລະເອົາລູກມາໃຫ້ພໍ່ເຖົ້າລ້ຽງ. ອໍ ແລ້ວບາດນີ້ແລ້ວກໍແມ່ກໍບໍ່ໄດ້ຊ່ອຍຫຍັງພໍ່ເຖົ້າ. ໂດຍ. ບາດນີ້ຜູ້ນ້ອງກໍໄປເຮັດນອນຢູ່ໃນກັບແມ່ເຖົ້າ. ໂດຍ. ແລ້ວກໍໄປເຮັດວຽກນຳນ້າສາວ. ອໍ ນ້າບ່າວ. ອໍ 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 ຂີ່ລົດໄປນຳເຂົາ. ໂດຍ. ແລ້ວກໍຂອງເຂົາລ້ຽງ ເຂົາໃຫ້ເທົ່າໃດກໍໃຫ້ຫັ້ນນະ. ອໍ ບໍ່ໄດ້ເວົ້າ ກິນ ຄືວ່າໄງ ຄືປັດຈຸບັນນີ້ກໍຢູ່ນຳນັ້ນເກາະ ນຳນ້າບ່າວ ນ້າບ່າວ ນ້າສາວ ແມ່ເຖົ້າ. ອໍ. ຄືຊຸມື້ນີ້ເພິ່ນກໍໄປນອນນຳພຸ້ນເນາະ. ແມ່ນແຫຼະ. ອໍ ໂດຍ ກໍໄດ້ເຮັດວຽກນຳເພິ່ນເລີຍ ຊ່ອຍວຽກຊ່ອຍງານເພິ່ນເລີຍ. ກິນເຂົ້າກິນນ້ຳນຳເຂົາ. ອໍ ກໍເຂົາຄິດຢາກໃຫ້ເທົ່າໃດເຂົາກໍໃຫ້. ອໍ ຄືທາງນ້ອງເພິ່ນກໍຢູ່ນຳນ້າບ່າວນ້າສາວ. ຢູ່ນຳແມ່ເຖົ້າ. ອໍ ແມ່ເຖົ້າພ້ອມ. ແມ່ນແຫຼະ. ອໍ ແຕ່ວ່າເຮັດວຽກນຳເຂົາ ບໍ່ໄດ້ແມ່ນວ່າ ວ່າຈ້າງເນາະ ໄລ່ໃຫ້ມື້ເທົ່ານີ້ເທົ່ານັ້ນ. ແລ້ວແຕ່ເພິ່ນຊິໃຫ້ເນາະ. ແລ້ວແຕ່ ພໍໄດ້ຊື້ເຂົ້າ ໃຫ້ຫຼານ. ອໍ ຫຼານເພິ່ນເອົາມາໃຫ້ພໍ່ເຖົ້າ. ພໍໄດ້ຊື້ເຂົ້າຊື້ນ້ຳກິນ. ແມ່ນແຫຼະ. ໂອ້ ພີ່ນ້ອງເອີຍເນາະ ເປັນແນວນີ້ເນາະ. ເຈົ້າ. ຄືຕອນນັ້ນນະ ມາກັນຕັ້ງແຕ່ດົນໆ ພີ່ນ້ອງເນາະ ທີ່ວ່າມາຊື້ດິນຕອນນີ້ແຫຼະ ພີ່ນ້ອງເນາະ ທີ່ວ່າຕອນນັ້ນເພິ່ນຊື້ນຳບ່າວລີຕອນນັ້ນເນາະ ບ່າວລີມາມອບໃຫ້ພຸ້ນເນາະ. ແມ່ນແຫຼະ. ຖືວ່າຈັກປີແລ້ວກໍ ທີ່ວ່າປີກາຍນີ້ບໍ່ ຄືປີຊືນ? ປີກາຍນີ້. ປີກາຍນີ້ບໍ່? ມາຊື້ດິນແປງນີ້ ພີ່ນ້ອງເນາະ. ເຈົ້າ. ຖືວ່າດົນເຕີບເນາະ. ກໍໄດ້ປະມານປີໜຶ່ງປີປາຍໜ້ອຍໜຶ່ງ. ບາດນີ້ນີ້ ຖ້າວ່າແອ້ມຕະໜຸ່ງຕະໜ່າງແລ້ວນີ້ ຊິມີແຜນການຈັ່ງໃດເກາະ ພໍ່ຕູ້? ກໍອັນບ່າວຄຳແສນເພິ່ນວ່າຊິຊື້ໄມ້ສີ່ແປດມາໃຫ້ເຮັດຕູບ. ອໍ ເຮັດຕູບ ກັບຊື້ຕຽງ. ຊື້ຕຽງ. ແມ່ນລະ. ມາເຮັດຕູບບໍ່? ຕຽງນອນ ແລ້ວກໍເຮັດຕູບ. ອໍ ມານອນ. ໂດຍ ໂດຍ ໂດຍ. ມາພັກມາເຊົາ ມາປູກມາຫຍັງຢູ່ນີ້ອັນນີ້ເນາະ. ເຈົ້າ ມາປູກມາຝັງ ມານອນມາຫຍັງຢູ່ນີ້. ໂດຍ. ກໍໄດ້ທ່ຽວເມືອພຸ້ນແດ່ ທ່ຽວນີ້ແດ່ ແຕ່ວ່າໂລ່ງໃຈຢູ່ບ່ອນວ່າເຮົາມີ ດິນດອນ ຮາວຮົ້ວ. ອໍ ແລ້ວກໍ ເພາະວ່າປ້ອງກັນ ງົວເນາະ. ງົວ ແບ້ເນາະ. ແມ່ນແຫຼະ. ແລ້ວກໍເລີ່ມເຮັດນີ້ ແລ້ວກໍເລີ່ມປູກເລີຍເດ້. ຊິປູກຫຍັງພໍ່ຕູ້? ແມ່ນແຫຼະ. ຊິປູກຫຍັງ? ມັນມີອັນໝາກມີ້. ໝາກມີ້. ໝາກມີ້ ໝາກຂາມນີ້ວ່າ ຊາວບຸນບ້ານນາວ່າມັນບໍ່ຢາກຄັກນະ. ອໍ ແຕ່ວ່າໄມ້ສັງຂອກສັງໄພ ກົກຈຳປານີ້ເອົາມາຫັກຖິ້ມ ລາວເວົ້າວ່າມັນຢາກ ທາງບ້ານລາວຫັ້ນຖື. ອໍ ແຕ່ວ່າກົກຈຳປານີ້ ເວລາເຮົາເອົາຄົນໄປຝັງແລ້ວ ລະປູກກົກອັນນີ້ໃສ່ເທິງຫົວຫັ້ນນະ. ກະເລີຍເຫັນດີກັບລາວ ກະເລີຍມາຫັກ ມາຫັກຖິ້ມໄປເລີຍ. ເອີ ບາດນີ້ມີໝາກມີ້ໝາກມ່ວງ. ອໍ ຊິເອົາມາປູກໝາກພ້າວ. ໂດຍ ໂດຍ ໂດຍ. ໝາກພ້າວກໍຫາກໍໄດ້ກົກໜຶ່ງ ແຕ່ວ່າເຮັດຕາໜ່າງແລ້ວ ແລ້ວກໍເຮົາເຮັດປິດຫຍັງ ປະຕັງປະຕູ ແລ້ວເຮົາໃສ່ກະແຈ ແລ້ວເຮົາກໍເມືອຫັ້ນນະ. ອໍ ແລ້ວກໍເຄື່ອງປູກເຮົາກໍຍັງ ເຮົາປູກ. ໂດຍ. ກໍມາປູກນຳຄູ່ມື້. ໂດຍ ຄືທາງພໍ່ຕູ້ອາໄສຢູ່ຊຸມື້ນີ້ເປັນດິນດອນຂອງໃຜຊະ? ດິນລັດ. ດິນລັດ. ແມ່ນແຫຼະ. ອໍ ເພາະວ່າພວກບຳນານໃຫ້ມາແທກເອົາ ແທກເອົາແລ້ວເຂົາຟ້ອງ. ເຂົາຟ້ອງແລ້ວສານຕັດສິນໃຫ້ເຂົາ. ໂດຍ. ຜູ້ຂ້າຢູ່ໄດ້ 14 ປີແລ້ວ. ອໍ ດິນຕອນນັ້ນນະ? ແມ່ນແຫຼະ. ໂອ້ ໝາກມີ້ກໍກິນແລ້ວ ໝາກຂາມກໍກິນແລ້ວປີໜຶ່ງ. ຈາກທີ່ປູກຈົນຮອດ 14 ປີ. ແມ່ນແຫຼະ. ອໍ ໂດຍ ໂດຍ ໂດຍ. ເພາະວ່າດິນບໍ່ກວ້າງ ມັນ ມັນຍາວໄປຊີ້ບໍ່? ແມ່ນແຫຼະ. ອໍ ຍາວ. ໜ້າທາງກະ 7 ແມັດ 50. ແລ້ວຍາວເຂົ້າໄປ 40. ໂດຍ. ບາດນີ້ລະເປັນຫຍັງຈັ່ງເຂົາຈັ່ງບໍ່ທັນໄດ້ບອກ ເພາະວ່າມັນຕອນທາງໜ້ານີ້ 20 ແມັດ ຜູ້ນີ້ຟ້ອງເອົາແລ້ວ. ບາດນີ້ ໂດຍ ຍັງຕອນທາງຫຼັງ ຜູ້ໜຶ່ງແທກທາງພຸ້ນເຂົ້າມາ. ໂດຍ. ຫັ້ນນະ ເປັນສອງ ສອງເຈົ້າເຂົາຟ້ອງບຳນານນະ. ໂດຍ. ແຕ່ວ່າແນວໃດເຮົາກະໄດ້ໜີແຫຼະ ມັນບໍ່ໄດ້ຢູ່ແຫຼະ. ໂດຍ. ແຕ່ວ່າເຮົາກະຫາທາງໄປ. ອໍ ຄືປັດຈຸບັນນີ້ ຄືທາງພໍ່ຕູ້ນີ້ກະເຮັດວຽກເຮັດງານການຫຍັງຊຸມື້ນີ້? ບໍ່ໄດ້ເຮັດວຽກເຮັດຫຍັງບໍ່? ບໍ່ໄດ້ເຮັດຫຍັງແຫຼະ ເພາະວ່າມັນອາຍຸແກ່ ມັນກະເລີ່ມ 81 ປີແລ້ວ ມັນເກີນອາຍຸໄວ້ທຳງານເນາະ. ແມ່ນແຫຼະ ແລ້ວກໍລ້ຽງລູກລ້ຽງຫຼານແນວນີ້ແຫຼະ. ລ້ຽງເຫຼນບາດ. ໂດຍ. ໜຶ້ງເຂົ້າເປົ່າໄຟ ແລ້ວໄປສົ່ງເຫຼນໄປໂຮງຮຽນ ໄປຮັບ. ອໍ ແຕ່ລະມື້ເນາະ. ແມ່ນແຫຼະ. ເພາະວ່າມາມື້ໜຶ່ງນີ້ບໍ່ເຫັນທາງພໍ່ຕູ້ເພິ່ນ ພີ່ນ້ອງເນາະ. ໄປໃສເກາະ ໄປຊື້ນ້ຳບໍ່? ໄປເອົານ້ຳ. ໄປເອົານ້ຳ. ໄປເອົານ້ຳຢູ່ອ່າງມາເລເຊຍ. ອໍ ໄປເອົານ້ຳມາກິນບໍ່ ຄືມາອາບ? ມາເຮັດກິນ ມັນໜຶ້ງເຂົ້າໜຶ້ງຫຍັງ. ອໍ ມາເຂົ້າ ຄືຢູ່ຫັ້ນນີ້ບໍ່ມີນ້ຳບໍ່? ມີ ເຂົາບໍ່ໃຫ້ເຂົ້າ ບໍ່ໃຫ້ ອໍ ໄຟນ້ຳບໍ່ໃຫ້ເຂົ້າ. ເພິ່ນບໍ່ໃຫ້ໃຊ້ ຢູ່ດິນລັດ. ເຂົາບໍ່ໃຫ້ເຂົ້າ. ຄືຊຸມື້ນີ້ແມ່ນເຂົ້າມາແລ້ວຄືມືດເລີຍ ແມ່ນໃຊ້ໂຊລາເຊວເອົາບໍ່? ແມ່ນແຫຼະ ໃຊ້ໂຊລາເຊວ. ອໍ ນ້ຳກໍໄປແກ່ເອົາ ສົມມຸດເຮົາຢາກຊັກເຄື່ອງ ເຮົາກໍຕັກມາອັນແຊ່ແລ້ວຊັກຢູ່ເຮືອນ ແລ້ວເອົາໄປໄລ່ຢູ່ອ່າງ. ອໍ ຢາກອາບແລ້ວກໍໄປອາບຢູ່ອ່າງ. ໂດຍ. ເປັນແນວນັ້ນເນາະ. ເຈົ້າ. ຖືວ່າດີໃຈນຳເນາະ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊົດຊ່ອຍເນາະ. ເຈົ້າ. ຊື້ດິນດອນຕອນຫຍ້າໃຫ້ພີ່ນ້ອງເນາະ ມີດິນຂອງເປັນຂອງເຈົ້າຂອງບາດນີ້ເນາະ. ເຈົ້າ. ອໍ ບາດນີ້ກໍມີແຕ່ວ່າແອ້ມຕໍ່ໜ້າ ແລ້ວກໍຊິປູກເນາະ ຂອງປູກຂອງຝັງໄວ້ ແລ້ວກໍເຮັດຮົ້ວໄວ້ ແລ້ວກໍມີ ຫຍັງ ເຮັດກະຕ໊ອບບໍ່? ແມ່ນ ເອົາຕຽງມາປູ ແລ້ວກໍເຮັດ ແມ່ນ ເປັນສອງຫ້ອງເນາະ. ຕູບ ຕູບ ຕູບເນາະ ເພິ່ນເອີ້ນກະຕູບເນາະ. ຕູບ ເທື່ອເຮົາກໍນອນ ເທື່ອກໍໄປນອນພຸ້ນ ຍັງບໍ່ທັນແລ້ວໂຕນັ້ນ ບໍ່ທັນໄດ້ ໄປໆມາໆນະເນາະ. ເຈົ້າ. ອໍ ຖືວ່າມາກໍມາດູແລນີ້ແຫຼະ ອະນາມົກອະນາໄມແຖວນີ້ເນາະ. ເຈົ້າ. ແມ່ນແປນບາດນີ້ ແຕ່ວ່າເຮົາຕ້ອງໄດ້ເອົາພ້າມາຖາງຕົ້ນເທີນຕົ້ນຫຍັງອອກກ່ອນໃນນຳອື່ນເນາະ. ອັນນີ້ຖາງນີ້ເລີຍ ມາ ລົບມາຖາງ. ອໍ ນີ້ມາຖາງເທື່ອໜຶ່ງແລ້ວບໍ່? ມາແລ້ວ ຜູ້ຄ້າແລ້ວຖາງ. ອໍ ແຕ່ວ່າໂຕໃດມັນຮົກ ໂຕໃດຊິປະໄວ້ເປັນຮົ່ມກໍຄືແນວນັ້ນແຫຼະ ກົກຄັນຈ້ອງ. ໂດຍ. ເທື່ອມັນໃຫຍ່ເຮົາກໍພໍໄດ້ສົ້ນຮົ່ມສາກ່ອນ. ອໍ ກໍໄດ້ຈົ່ງໄວ້. ແມ່ນແລ້ວ ກໍເລີຍຈົ່ງໄວ້. ໂດຍ. ເອົາອັນນັ້ນກົກອັນຄູນຫັ້ນມາປູກ. ກັບກົກກະຖິນ ຫາເອົາຫວິດປາກງົວປາກແບ້ແລ້ວ ມັນກໍໃຫຍ່. ເພາະເພິ່ນຢື້ບໍ່ເຖິງເນາະ. ທ່ຽວມາຫົດ ປູກໝາກຂຽບທົດລອງເບິ່ງສອງກົກ ມັນກໍແບ້ບໍ່ກິນ ງົວບໍ່ກິນ. ເບິ່ງດິນນີ້ຄືຊິປູກຂອງປູກຂອງຝັງນີ້ຊິງາມຢູ່ ພີ່ນ້ອງເອີຍເນາະ. ເຈົ້າ. ຄືຊິງາມຢູ່. ເປັນດິນສີດຳໆໜ້ອຍໜຶ່ງນະ ດິນດຳປົນຂີ້ຊາຍໜ້ອຍໜຶ່ງ. ເຈົ້າ. ເຈົ້າ ພີ່ນ້ອງເອີຍເນາະ. ອັນນີ້ປະໄວ້ເປັນຮົ່ມບັງອັນກົກໝາກຂຽບ. ອໍ ກໍບໍ່ຖາງໝົດ. ກົກເທີນເນາະ. ແມ່ນແຫຼະ. ຫຼືວ່າສາບເສືອ. ເທີນ ໂຕໃດມັນອັນນັ້ນເຮົາກໍຕັດ ທ່ຽວມາຕັດຢູ່. ໂຕທີ່ວ່າເຮົາບໍ່ຄິດຢາກໃຊ້. ໂດຍ. ມັນເປັນພຸ່ມແນວນັ້ນອັນນັ້ນ. ກົກອັນນັ້ນກໍໃຫຍ່ເລີຍເດ້ ກົກຂີ້ເຫຼັກ. ໂດຍ. ຍັງຊິຫາມາປູກອີກ ແນວກິນ. ອໍ ຫາແນວກິນ. ທີ່ຕອນນີ້ກໍຄືແອ້ມຮົ້ວສາກ່ອນເນາະ. ແມ່ນແລ້ວ. ແອ້ມຮົ້ວສາກ່ອນ ແລ້ວຈັ່ງເລີ່ມປູກນະບັດນີ້ເນາະ. ແລ້ວກໍຊິຂຸດໜອງສະລ້ຽງປາ. ອໍ ໃຫ້ມັນເລິກອັນຈັກປະມານ 40 ແມັດ ແລ້ວກໍ 40 ເຊັນ ແລ້ວເຮົາກໍເອົາ ປູນ ຝາຢາງປູ. ຝາຢາງປູ. ແມ່ນແລ້ວ ແລ້ວກໍລ້ຽງປາ. ກໍສູບນ້ຳມາໃສ່ລ້ຽງປາດຸກພັນ ມັນໃຫຍ່ໄວ ພໍໄດ້ແກ້. ມັນໃຫຍ່ແລ້ວ ອັນນີ້ຄື ເຮົາກໍພໍໄດ້ປົ່ນໄດ້ແຈ່ວ. ວາງແຜນລ່ວງໜ້າໄວ້ກ່ອນເນາະ. ແມ່ນແຫຼະ. ແຕ່ວ່ານັ້ນກະຄືຢູ່ພີ່ນ້ອງເນາະ ເຂົາທ່າຢູ່ເນາະ ແຜນການທາງພໍ່ຕູ້ເພິ່ນກະ ພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ກະຄືຕ້ອງໄດ້ແອ້ມເນາະ ມື້ອື່ນນີ້ແມ່ນໄດ້ແອ້ມເນາະພໍ່ຕູ້ເນາະ. ແມ່ນແຫຼະ. ໄດ້ແອ້ມຮົ້ວ ແລ້ວກະຜູ້ໃດອັນຫານ້ອງມະລິເພິ່ນມາແອ້ມບໍ່ມື້ອື່ນນີ້? ຈັ່ງວ່າອັນຄັນບໍ່ພາເຮົາກໍເອົາຜູ້ໜຶ່ງມາໃຫ້ເຂົາກິນນ້ຳກິນໃນ ອໍ ມາຈັບຊ່ອຍ. ແຕ່ວ່າຜູ້ຂ້າ ຫາເພິ່ນແຫຼະເນາະ ເອງ ຫາເພິ່ນມາຈັບຊ່ອຍນະ ພໍໄດ້ມ້ວນກອກເນາະ. ແມ່ນແຫຼະ ເພາະວ່າເຮົາມາຍອອກແລ້ວ ມັນຕ້ອງມີຜູ້ໜຶ່ງຍໍຄຶງໄວ້ ຜູ້ໜຶ່ງກໍຕອກໄລ່ມາ. ໂດຍ ພີ່ນ້ອງເນາະ ກະປະມານນີ້ພີ່ນ້ອງເນາະ. ມີແຕ່ທາງລູກກະຊິກັບກ່ອນເດີບັດນີ້ເດີເນາະ. ດີໃຈນຳເດີພໍ່ຕູ້ເດີເນາະ ທີ່ວ່າໄດ້ມີຂ່າວດີໃນມື້ນີ້ເນາະ. ດີໃຈນຳເນາະ. ທາງລູກກະຊິກັບກ່ອນບັດນີ້ເນາະ. ເອົາ ສະບາຍດີເດີເນາະ ສະບາຍດີເນາະ. ພີ່ນ້ອງເອີຍ ໂຕ ໄປພີ່ນ້ອງເອີຍເນາະ ກັບກ່ອນບັດນີ້ພີ່ນ້ອງເອີຍເນາະ. ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຄຳເວົ້າຄຳຈາໃດທາງບໍ່ສະດີເນາະ ບໍ່ມ່ວນນຳຫູເນາະ ຂໍໂທດຂໍອະໄພນຳເນາະ. ລຳລາໄປກ່ອນເນາະ ກໍໄດ້ກໍຝາກກົດໄລກົດແຊ ກົດຕິດຕາມເນາະ ເປັນກຳລັງໃຈເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເນາະ ສະບາຍດີ.